ໄດ້ຢູ່ບໍ່ເຮີ້ຍ? ບັດນອນ ບັດເກີດ ຊິໄດ້ໄປນອນແຖວນີ້ແຫຼະ. ຍ່າງຂຶ້ນຍ່າງລົງ ຈັ່ງໃດກໍຕ້ອງໄດ້ຍ່າງຄືເກົ່າ. ນີ້ເດີ ໃຜຢາກໂຊກດີເນາະ ມື້ນີ້ຫ້ອງເບີນີ້ແຫຼະ. ຊຸດກ່ອນນີ້ມີຄົນຊື້ຫວຍນຳຖືກກໍ ເຈົ້າໂອນເງິນມາໃຫ້ບອກວ່າໂຕອີກບໍ່ຖືກ. ເປັນຈັ່ງໃດ ເກີດລະ ປະມານ 9 ໂມງ ໄດ້ເບິ່ງໜ້າຈະ ບໍ່ ອັນນີ້ແມ່ຖ່າຍໜ້າຈະກ່ອນນັ້ນອີກ. ນອນນີ້ບ່ອນແມ່ກ່ອນກໍໄດ້. ໂທ້ ນ້ອງມາຕາວະ. ໂອ້ຍ ຕາຍ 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 ຄືແມ່ຕູ້ມັນແທ້ວະ. ດັງເບິ່ງດັງມັນແມ່ນອັນດຽວກັນເລີຍ. ທຸກຄົນສະບາຍດີຕອນແລງເດີ. ມື້ນີ້ນີ້ກະຊິອອກເດີນທາງໄປສະລໍຖ້າໃຫ້ມີນາຄອດລູກເນາະທຸກຄົນເນາະ ຫຼືວ່າເກີດລູກເນາະ. ແຕ່ວ່າເປັນຊ່ວງຕອນແລງທີ່ວ່າ ໂອ້ຍ ເຈັບຫົວ ບໍ່ຄຶກຄື້ນຄືມື້ວານອີກລະ. ມີຄືການຄຶກຄື້ນແຕ່ມື້ວານໃນມື້ດຽວ. ລ່ອຍອີກແລ້ວທຸກຄົນເອີຍ. ເຮັດຄລິບນີ້ບໍ່ມີຊີວິດຊີວາອີກແລ້ວແຫຼະ ຈົນ FC ເວົ້າໃຫ້ ອັນນັ້ນນະ ເຮັດຄລິບບໍ່ມີຊີວິດຊີວາເລີຍດຽວນີ້ ເພິ່ນວ່າ. ເປັນຫຍັງນໍ? ເປັນນຳເມື່ອຍວຽກບໍ? ແນ່ນອນນີ້ແຫຼະ ເມື່ອຍວຽກນີ້ແຫຼະ. ເກືອບວ່າບໍ່ໄດ້ນອນເລີຍ. ກັບມາວ່າ ຄຶດມື້ກີ້ນີ້ວ່າຊິໄປນອນຫ້ອງພະບໍ? ໂອ້ຍ ແຫຼະ ອົດນີ້ແຫຼະ ອົດນອນນີ້ແຫຼະ. ດີແລ້ວກະລີລາໄປນອນຫ້ອງພະແລ້ວກະແລ້ວລະ ມື້ກີ້ນີ້. ເຂົ້ານອນຫ້ອງພະນີ້ຊິໄດ້ຫຼັບຄັກຢູ່. ອອໂຕ້ໄຫ້ເລີຍທຸກຄົນເອີຍ ເຈັບຫົວເລີຍດຽວນີ້ ເຈັບຫົວນຳ. ມື້ຄືນບໍ່ໄດ້ນອນ ແລ້ວກະຕອນສວຍນີ້ກະພັດບໍ່ໄດ້ນອນອີກ. ມື້ນີ້ນີ້ແຮງຊິບໍ່ໄດ້ນອນອີກມື້ນີ້. ຄັນໄດ້ຫ້ອງສ່ວນໂຕນີ້ຊິໄດ້ນອນຢູ່ ແຕ່ວ່າອັນນີ້ໄດ້ຫ້ອງລວມເວີຍ. ເຮົາພັດອັນນັ້ນເລີຍຕັນ ເຮົາພັດບໍ່ມີເຄື່ອງນອນເຄື່ອງຫຍັງເຮຍຫຍັງເລີຍແປນ. ເວົ້າ ຮະ? ເວົ້າ ລືມເອົາ. ມີແຕ່ ດີແທ້ກໍຕ້ອງມີຜ້າຫົ່ມມີຫຍັງແຫຼະໄປນຳ. ບ່ອນໜຶ່ງເນາະ ສາດປູຫັ້ນເນາະ. ສາດນ້ອຍໆ ສາດນ້ອຍໆ ເອົາໂຕປູຫັ້ນນະ. ກັບໄປເອົາວະ ໂທຖາມແມ່ກ່ອນ. ແທ້ກໍເອົາໄປ. ຈຸດປະຈຳ ມາວຽງນີ້ລົດຕິດຕະຫຼອດໝ່ອງນີ້. ບັດໃດບັດນັ້ນ ເອົາ ສາວນີ້ເຮັດຫຍັງ ເຊີຍຢູ່ເນາະ. ຊິຍ່ານນີ້ກໍບໍ່ຊິຍ່ານເນາະ. ບັດເຈີ ຂ້ອຍຊິຍ່ານເນາະ. ລົດງາມເນາະ ເຫັນຢູ່ໄທ. ຊິຍ່ານເຮັດຈັ່ງໃດຫັ້ນນະ ງາມເນາະ ເຮັດຈັ່ງໃດ ຊ້າຍແລ້ວກໍກົດຂວາ. ເຈົ້າຄືບໍ່ເວົ້າ. ຄືຢູ່ໃສມານະ ຄັກເນາະ. ຊ້າຍກົດຂວາ ແລ້ວເປັນຫຍັງຄືບໍ່ເປີດ? ນີ້ຕານຊື້ກະແຕະນີ້ ເດ້ຕຽງນະ. ໄວ້ນອນສວນຢາງ. ໄວ້ທ້າຍລົດເດ້. ປ່ຽນໄວ້ນອນສວນຢາງນະ. ໂອ້ຍ ລືມໄປຫັ້ນລະກະແລ້ວ. ສຽບເອົາເນາະ. ແຕ່ກະຊິໄປຕັນເຂົາ ກະບໍ່ເປັນຫຍັງ. ໂອ້ ດຽວນີ້ຄວາມຍາມກໍພັດທະນາເນາະ ມີຮອດຫ້ອງນ້ຳເນາະ. ໃຊ່ ນີ້. ໂອ້ ມາເກັບຂີ້ຕອນເດິກວ່າກະຊິເລາະຂີ້ຄີມທາງບໍ່ໄດ້ກໍ. ເຈີຈອນສັນໄໝເນາະ. ບໍ່ກ້າໄປເກີຄີມທາງແລ້ວດຽວນີ້ ຍັບເຂົ້າມາໜ້ອຍໜຶ່ງເນາະ. ແຕ່ວ່າແຖວນັ້ນກໍເຮັດເກີເລີຍເນາະ ເກີຄີມທາງພຸ້ນເນາະ. ນີ້ເພິ່ນຮູ້ແລ້ວເດ້. ບໍ່ຮູ້ວ່າຕອນນີ້ມີນາເປີດຈັກເຊັນແລ້ວທຸກຄົນ ກະມີແຕ່ໄປແລ້ວໄປຕິດຕາມເບິ່ງອັດຕາການປັ່ນ ແລ້ວກະເບິ່ງວ່າເປີດຈັກເຊັນລະເນາະ. ຄັນວ່າໄປໄວໆກະໄປຂໍລໍແຄແລຢູ່ຫັ້ນຄືເກົ່າຊີ້ນະ. ຂໍໃຫ້ມີນາເກີດງ່າຍຊະ ບໍ່ໃຫ້ຍາກຄືອູ. ຢາກເຫັນລູກ ຢາກເຫັນໜ້າລູກບໍ່ຕັນ? ຮະ? ຢາກເຫັນແລ້ວ. ດັງດົງຢູ່ຫວາ ອັນນັ້ນ ກວດໄປເອໂກ້ນະ. ຮະ? ເອົາ ຢ່າໃຫ້ເຂົາໄປຜູ້ດຽວ. ເປັນຈັ່ງໃດ ດັງບໍ່ດົງຫວາ? ດົງກໍເຮັດດັງດີໆ ຫວາ? ດັງດົງເລີຍເຮົາ. ດຽວໄປອັນນັ້ນເນາະທຸກຄົນ. ເອົາ ມື້ກີ້ກໍໄດ້ເອໂກ້ ບໍ່ໄດ້ເອໂກ້ເນາະ. ອັນໄມ່ສູງອະ. ເອໂກ້ລະບໍ່? ເອົາເອໂກ້ຫວາ? ວັດຂະໜາດ ວັດນີ້. ຂະໜາດເບິ່ງ. ບໍ່ໄດ້ເບິ່ງຮູບຮ່າງຫວາ? ແຕ່ລາວກໍວ່າຜູ້ຍິງຕິ? ກໍບໍ່ເຫັນ ບໍ່ເຫັນ ມັນຍັງແບບ ວ ຈັກເບິ່ງ ວັດເບິ່ງວ່າໄດ້ຈັກເຊັນ ຈັກເຊັນ. ສະແດງວ່າລາວວັດຊື່ໆ ລາວບໍ່ໄດ້ເບິ່ງເພດເບິ່ງຫຍັງ. ແມ່ນ. ໂຕຄືບໍ່ຖາມລາວວ່າເບິ່ງເບິ່ງດູວ່າຜູ້ຍິງຫຼືຜູ້ຊາຍແທ້ໆ? ເບິ່ງນ້ຳໜັກ ລົດອັນນີ້ໃຫຍ່ ຜູ້ໃຫຍ່ບົນເຂົາຢູ່. ແຕ່ກວ້າງເລີຍເນາະ ລົດນີ້ເນາະ. ແຕ່ອີກຄືບດຽວ ເອົາ ໄປໂລດນະ. ເອົາແລ້ວ ລົດມຶງໄປດາດມັນບໍ່ໄດ້ ກໍເບິ່ງປ້າຍລົດແມ່ ເຫັນປ້າຍແລ້ວ. ເຫັນຫຍັງ? ໂມງ 23 ນາທີລະທຸກຄົນ ຕອນນີ້ນີ້ກະຖືວ່າໄປໂຮງໝໍເນາະທຸກຄົນ ບາດນີ້ ແຕ່ວ່າແມ່ວ່າໜ້າຈະມື້ອື່ນເຊົ້າພຸ້ນແຫຼະ ເພິ່ນວ່າ ຈັ່ງຊິເກີດເບິ່ງນີ້. ຄັນວ່າມື້ອື່ນ ອ້າຍວ່າມັນຊິຕົກປະມານ 1 ໂມງ 2 ໂມງເດີ ມັນຊິເກີດ ມັນກະເປັນວັນທີ 16 ຄືກັນ ແຕ່ວ່າຊິປະມານນັ້ນແຫຼະ 1 ໂມງ 2 ໂມງກາງຄືນພຸ້ນແຫຼະ ຈັ່ງຊິເກີດ. ຄັນເກີດຊ່ຳນີ້ລະແມ່ນດີ. ຮະ? ເອົ້າ ຄືປິດເທື່ອໜຶ່ງລະ ບໍ່ແມ່ນຫວາ? ເຮັດໃໝ່ຫວາ? ອະມະຕະຄືເກົ່າຢູ່ຫວາ? ດຽວໄປສົ່ງມີນາລະ ມາແວະເບິ່ງມື້ໜຶ່ງເນາະ ວ່າມີຄົນເຂົ້າຮ້ານບໍ່. ເວົ້າເລື່ອງຫຍັງວະ ເມື່ອກີ້ລືມລະ. ຄັນວ່າເກີດກາງຄືນນີ້ມັນດີ. ໂອ້ ວ່າຊັ້ນ ແຄແລັດເກີດມື້ຕໍ່ໄປອີກ ມື້ຕໍ່ໄປຂອງມື້ຕໍ່ໄປອີກ. ສົມມຸດໄປມື້ແລງມື້ນີ້ເນາະ ມື້ນີ້ບໍ່ເກີດ ມື້ອື່ນກໍບໍ່ເກີດອີກ ຈົນຈຳຮອດ 2 ໂມງ 3 ໂມງຈຶ່ງເກີດ ຫຼື 1 ໂມງ. ໂອ້ ເກືອບຕາຍ. ແຕ່ວ່າເຈັບຫັ້ນໝົດຄືນເດ້ ແຕ່ອີ່ຕົນ ຈົນວ່າໝົດແຮງນະ ໂອ້ ກໍໄດ້. ຄັນເຈັບແລ້ວເກີດໄວລະໄຄເນາະ. ເຈັບແມ່ນທໍລະມານ. ໄປ ດຽວອອກໄປໂຮງໝໍທຸກຄົນ ໄປໂຮງໝໍແມ່ເລັກເນາະ. ດຽວຕົ້ນຕານຊິໄດ້ເຫັນອີນາງລະ. ກຽມບໍ່ໄດ້ຫຼັບບໍ່ໄດ້ນອນລະຕານ. ໄດ້ຢູ່ບໍ່ເຮີ້ຍ? ບັດນອນ ບັດເກີດເລີຍ ຊິໄດ້ໄປນອນແຖວນີ້ແຫຼະ. ຍ່າງຂຶ້ນຍ່າງລົງ ຈັ່ງໃດກໍຕ້ອງໄດ້ຍ່າງຄືເກົ່າ. ໂອ້ ແຕ່ວ່າສວດແຮງລະ ຂອງມີນາເນາະ. ສວດແທ້ສວດວ່າຈົນວ່າແຫຼມໝົດ ທ້ອງຈົນວ່າແຫຼມໝົດ. ຮະ? ຕ່ຳລົງຫວາ? ຕ່ຳມັນຊິເກີດຕິເບາະ? ໄປ ດຽວໄປລົງທະບຽນກ່ອນ ຄ່ອຍໆຍ່າງຢູ່ນີ້ແຫຼະ. ດີແທ້ລະແມ່ນລົງທະບຽນຫຍັງແລ້ວ ລະກະໝໍກໍບອກໄປຍ່າງຄືເກົ່າແຫຼະລະ. ຍ່າງວົນໄປວົນມາແຖວນີ້ແຫຼະ. ຍ່າງເລາະແຖວນີ້ຫວາ? ບໍ່ຟ້າວດອກ ຕັ້ງຊື່ໄວ້ລະແມ່. ຊື່ແທ້ຊື່ຫຼິ້ນ? ໃສ່ຊື່ແທ້ໂຕນະ. ກະຊື່ແທ້ຢູ່ ບັດເກີດມາຊິມີແບບວ່າ ຄົນທີ່ແບບວ່າໄປຖ່າຍຮູບໃຫ້ເຮົານະ ກະຄວນຖ່າຍໄດ້ຄັກເດ້. ມັນຊິເກັບຄວາມຊົງຈຳ ແບບວ່າເຂົາຊິມີຂຽນແບບໂຮງໝໍ ເກີດຢູ່ທີ່ໂຮງໝໍນີ້ ຊື່ແທ້ຊື່ຫຼິ້ນ ເກີດຈັກໂມງ ວັນທີເທົ່າໃດ ເກີດຈັກຄ່ຳ ອີ່ຫຍັງ ເຂົາຊິຂຽນໃສ່ຮູບຫັ້ນນະ ຄັກເດ້. ມັນເກີດມາເຂົາຫາກຊິມາເລາະຖາມ ມື້ອື່ນພຸ້ນແຫຼະ ຄັນວ່າເກີດນະ. ຂຽນ ຄັນສົມມຸດວ່າຄັນບໍ່ມີຊື່ຫຼິ້ນ ເຂົາກໍບໍ່ຂຽນໃສ່ເທື່ອ ແຕ່ວ່າຄັນມີເຂົາກໍຂຽນໃສ່ເລີຍ. ຊື່ຫຍັງ? ຮະ? ຊື່ມະນິຕາ. ມະນິຕາ. ມະນິຕາ. ສີຫາລາດຫວາ? ສີຫາເຫດຫວາ? ຊື່ຫຼິ້ນເດ? ຮະ? ຄິດລະແມ່ ພໍຄິດແລ້ວກໍ ທີ່ຈິງຄວນຄິດແຕ່ດົນລະ. ຂະໜາດລູກອ້າຍຫາກວ່າບໍ່ໄດ້ຮອດເດືອນ ສຳວ່າອ້າຍຄິດຊື່ເບິດລະ. ຮະ? ໄດ້ຜູ້ຍິງກໍຊື່ຕາອອມ. ໂຍ່ ໃສ່ແທ້ຫວາ? ຕາອອມມັນນະ. ດຽວຕາມິວ່າຊັ້ນ. ຄິດໄໝ ຄິດໄໝ? ຮະ? ເອີ້ນຕາລາວຕິ. ໂອ້ ຊື່ຫຼິ້ນນະ ແກ້ວຕາຫວາ? ໂອ້ ແກ້ວຕາ ແກ້ວຕາເລີຍ. ຊື່ນະ ຊື່ນິຕາເອີຍ ຊື່ຫຼິ້ນຊື່ນິຕາ. ຊື່ມະນິຕາ. ມາລະວາຍເນາະ ນ້ອງນິຕາ. ໂອ້ ນິຕາກໍມ່ວນຢູ່ເດ້ ໜ້າຕາ ນິຕາ ໂອເຄເດ້. ໄປ ດຽວນະ ໄປລົງທະບຽນກ່ອນ ລົງທະບຽນຖ້າແມ່. ປ່ຽນຢູ່ໂຮງໝໍນີ້ແຫຼະ. ໝ່ອງຄຸ້ນເຄີຍ. 42 ເນາະທຸກຄົນ ຕອນນີ້ນີ້ຄືນ້ຳເຂົ້າປ່າແຕກແລ້ວເນາະທຸກຄົນ ແຕກຕອນໃດກໍບໍ່ຮູ້ເລີຍ ແລ້ວກະພໍດີມາກວດເບິ່ງ ປາກມົດລູກເປີດ 3 ເຊັນ ມີແຕ່ຖ້າເພິ່ນກວດ ແລ້ວກະຄິດວ່າໜ້າຈະເກີດໄວຢູ່ເນາະ ຕາມທີ່ເບິ່ງ. ໂອ້ ກະສາທຸນຳລະ ຄັນເກີດໄວນະ ເພາະວ່າຜູ້ເກີດຍາກ ຍາກ. ແຖມໂຊກດີໃນໂຊກດີເດ້ ໄດ້ຫ້ອງອີກ ໂຕຍມາໂຕຍກັບອູບໍ່ໄດ້ຫ້ອງເລີຍ ໄດ້ນອນຢູ່ໃນນີ້ ຍຸງຂ້າມກັບຕາຍກັບແມ່ສຸກສາມຄົນ ໄດ້ນອນຢູ່ທາງໃນນີ້ ທີ່ປົກກະຕິເຂົາກໍບໍ່ໃຫ້ນອນ ໄດ້ໄປນອນຫ້ອງລວມພຸ້ນແຫຼະ ແຕ່ວ່າພາກັນນອນຢູ່ນີ້ ຢູ່ນີ້ມີຕຽງເດ້ ແລ້ວກະຈົນວ່າໄປນອນຢູ່ນີ້ແຫຼະ ຈ້ຳເຊົ້າ ແລ້ວກະມື້ຕໍ່ມາກະຍ່າງເລາະໆແລະໆ ເມື່ອຍຂະໜາດ ຈົນຕອນເຊົ້າໆໄປຈຶ່ງໄດ້ຫ້ອງ. ຕານມາເຂົາເຈົ້າວ່າໄດ້ຫ້ອງ ໂອ້ ຖືວ່າໂຊກດີສຸດໆ ກະພໍຊິໄດ້ເອົາຜ້າຫົ່ມຂົນຫຍັງໄປໄວ້ໃນຫ້ອງຖ້າ ກະພໍຊິໄດ້ນອນວ່າຊັ້ນຊະ. ມັນໄດ້ເກີດແລ້ວ ແລ້ວກະໄປນອນຢູ່ຫ້ອງມັນກະໂອເຄຢູ່ ຄັນວ່າມີຫ້ອງບາງທີກະຊິນອນຢູ່ຫັ້ນ ຄັນຫ້ອງລວມນີ້ກະກູດບາຍ ໄປນອນເຮືອນບໍ່ໄຫວ ເພາະວ່າບໍ່ໄດ້ນອນມາຫຼາຍລະ. ແຕ່ດຽວນີ້ນີ້ບໍ່ມຶນລະ ຕອນຂັບລົດມາໃໝ່ໆ ບໍ່ມຶນ ມຶນຫົວ ມັນຊື່ນລະ. ຫື? ເຮົາງ່ວງ ເຮົາງ່ວງນອນເດ້. ດຽວນີ້ມັນຊື່ນລະ ເມື່ອກີ້ນີ້ມຶນຫົວຂະໜາດ. ກຽມແລ້ວເນາະທຸກຄົນເນາະ ນີ້ກໍຄືໂສມໜ້າພໍ່ອີນາງໃໝ່ເນາະ ລູກອັນພໍ່ຂອງສາວມາລິຕາເນາະ ນ້ອງມາລິຕາ ມານິຕາ ມານິຕາເນາະ ຊື່ຫຼິ້ນຊື່ນ້ອງ ບໍ່ຮູ້ ຍັງຄິດບໍ່ອອກຢູ່ ຊື່ຫຼິ້ນ. ຮະ? ຍັງບໍ່ຮູ້ ຄິດບໍ່ອອກ. ຄິດແມ້ ຄິດແມ້ ດຽວຖາມ AI ມັນກ່ອນເດີ ດຽວຊິລອງຖາມ AI ລອງເບິ່ງ. ເວົ້າມັນກ່ອນເນາະ. ເອີ ລອງຊິຖາມເບິ່ງວ່າ ໃຫ້ແນະນຳຊື່ເບິ່ງ. ໂອເຄ ດຽວຖາມມັນກ່ອນ. ດີແລ້ວ ພໍ່ອີນາງນີ້ ເກີດງ່າຍວ່ະ. ໂອ້ ນີ້ເອົາຊີ້ນໃຫ້ພ້ອມ. ວ້າ ທຸກຄົນໂຊກດີແທ້ວ່າ ຕອນນີ້ປາກມົດລູກເປີດ 6 ເຊັນລະ. ຮູ້ບໍ່ ອູ່ນະ ພິລຶກພິໂລ ອູ່ຄຳນີ້ ມື້ນີ້ນະ ເປີດອັນນະ 3 ເຊັນເນາະ ຕອນ 9 ໂມງກາງຄືນ ຕື່ນເຊົ້າມາຈົນຮອດ 8 ໂມງ 3 ເຊັນເຄິ່ງ. ດີແລ້ວ ດີແລ້ວເວີຍ. ໂອ້ ມີນາ ມີໂຊກວ່ະ ເອີ ມີໂຊກວ່ະ. 6 ເຊັນລະ ກໍສົມພໍແລ້ວ ນ້ຳມັນເຂົ້າປາຍຈົນວ່າແຕກ ໄວໆ. ເຮົານອນ ຕອນເຮົານອນຫຼັບ ເຮົາຂຶ້ນຄາງ ໂອ້ຍ ໂອ້ຍ ໂອ້ຍ. ດີແລ້ວແຫຼະ ດີແລ້ວ ມັນເຈັບແນວນີ້ນະ. ເບິ່ງອັນນະ ອັດຕາການປັ້ນມັນເຕິກໆໆໆເລີຍ ສະແດງວ່າໄດ້ນອນໄວຢູ່ມື້ນີ້ ສະແດງວ່າໄດ້ນອນໄວຢູ່ມື້ນີ້. ແຕ່ວ່າລູກນີ້ ແຕ່ວ່າຊ່ວງນີ້ນີ້ມັນກະໄດ້ຕື່ນຕະຫຼອດແຫຼະ ເພາະວ່າຄືອ້າຍເວົ້າແຫຼະ ມັນຢູ່ໃນທ້ອງມັນມືດຕະຫຼອດ ມັນອອກມາບໍ່ຮູ້ມື້ເວັນມື້ຄືນ ປັບໂຕປະມານອາທິດສອງອາທິດພຸ້ນແຫຼະ. ເປັນຫຍັງເນາະ ພໍ່ອີນາງ ນາງມະນິຕານີ້ ຊິໄດ້ອຸ້ມລູກກໍໄດ້ຕັນ ຄິດເບິ່ງດີໆເດ້. ຕາຍ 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 ເບິ່ງອັນນະ ສະພາບພໍ່ທຸກຄົນເອີຍ ຊົງເອ ປາດ ຊິພໍ່ຊົງເອ. ຝົນຕົກວະ ຕົກແທ້ກ່ອນ. ສະພາບພໍ່ຊົງເອທຸກຄົນເອີຍ ຊິໄດ້ເປັນພໍ່ຄົນລະບັດນີ້. ຄັກແທ້ ໂຊກດີຄັກ ໆ ໄປໃສກໍບໍ່ໄດ້ໄປແລ້ວເລີຍ. ໂຊກດີອີ່ຫຼີ ຍິນດີນຳທີ່ວ່າໂຊກດີເກີດໄວ ເປີດ 6 ເຊັນລະ ອີກບໍ່ດົນລະ. ດຽວໂທບອກອູ່ກ່ອນ. ໂອ້ຍ ເນາະ ຊິເກີດແລ້ວ ຊິເກີດແລ້ວ 9 ເຊັນນີ້ແມ່ນຫຼຸດແລ້ວເດ້ 8 ລະ ພິລຶກຂະໜາດ. ໂອ້ ໂຊກດີຂະໜາດເລີຍ ເກີດງ່າຍແທ້ງ່າຍວ່າ. ໄມ້ຫຍິບ ໄມ້ຫຍິບ. ນີ້ແຫຼະຕັນ ຫ້ອງປະສູດ ລອຍ ສະບາຍບື. ໂອ້ຍ ແມ່ ຄືໂຊກດີທຸກຢ່າງແທ້ວະ. ບັກອອໂຕ້ຄືໂຊກດີແທ້ວະ. ບັດບັກອອໂຕ້ໄດ້ມານັ່ງຢູ່ນີ້ບັກເຫິງ 10 ໂມງຈຶ່ງໄດ້ເຂົ້າ. ໂອ້ຍ ຢາກນອນເກືອບຕາຍ. ໂຊກດີ ໂຊກດີວ່າໄດ້ຫ້ອງອີກ. ໂອ້ຍ ສະບາຍຂະໜາດ. ໃຜຢາກໂຊກດີເນາະ ມື້ນີ້ຫ້ອງເບີນີ້ແຫຼະ. ຊຸດກ່ອນນີ້ມີຄົນຊື້ຫວຍນຳຖືກກໍ ເຈົ້າໂອນເງິນມາໃຫ້ບັກອໍໂຕ້ອີກວ່າຖືກເດ້. ຊຸດກ່ອນຫ້ອງນອນຫ້ອງ 226 ອັນນີ້ 219 ເນາະ ມື້ນີ້. ໂອ້ຍ ໂຊກດີໃນຄວາມໂຊກດີແທ້ເດ້ ແມ່ອີນາງນີ້ ໂຊກດີທຸກຢ່າງເລີຍ. ໂຊກດີທຸກຢ່າງເລີຍ. ອັນຊິເກີດກໍເກີດງ່າຍງ່າຍ ໄດ້ຫ້ອງນອນອີກ ສະບາຍສຸດເລີຍ. ໂອ້ຍ ແຕ່ເຊົ້າພຸ້ນນະ ລາວກໍວ່າບໍ່ໄດ້ ບໍ່ໄດ້ ເພາະວ່າຂ້ອຍປັບປຸງຫ້ອງເບິ່ງນີ້. ຜົນສຸດທ້າຍວ່າ ເຂົາວ່າໃຫ້ຢູ່ຮອດວັນທິດ ເກີດຊື່ໆ ເກີດຊື່ໆ ເກີດຊື່ໆໄດ້. ລອດຕາຍ. ເຂົາເຈົ້າຊິປັບປຸງຫ້ອງນີ້ໃໝ່. ລອດ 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 ໄປ. ຮະ ຊື້ເລກນີ້ນະ 219 ນີ້ນະ. ດຽວອ້າຍຊິຊື້ກ່ອນ ດຽວຊິບອກອູ່ຊື້ກ່ອນ. ເຮັດຈັ່ງໃດກໍບໍ່ຮູ້ຄືກັນ. ດຽວເບິ່ງວິທີເລືອກສິນຄ້າ ແລ້ວກໍ ໂອ້ ໜ້າຈະແບບວ່າເລືອກແລ້ວກໍມັນຫາກຊິມີອັນນັ້ນຕິບໍ? ເລືອກທີ່ໃດດີ? ຕົວຊິເອົາຫຍັງ? ລົດເຂົ້າຕິ? ລົດຫຍັງ? ສີດຳ. ປົກກະຕິກໍຕ້ອງເອົາລົດເຂົ້າຕົວະ. ເອົາແລ້ວໄໝ? ເບີ 33. ເອົາແລ້ວໄໝ? ເຮັດຈັ່ງໃດບາດນີ້? ສະແກນດີກວ່າວະ. ເອົາສອງ ເອົາສອງໄໝ? ອັນນ່າ ແປັບໜຶ່ງ. ໜຶ່ງ ໜຶ່ງແມ່. ເຮົາກໍເຫັນວ່າຫຼູຢູ່ເນາະ. ອ້າວ ລອງເບິ່ງ ດຽວສະແກນກ່ອນ. ສອງອັນ ສອງອັນຕົວະ. ໂອ້ ສອງອັນເນາະ. ໃນເລື່ອງ ຫາກໍລອງຊື້ຕົວນີ້ຄັ້ງແລກ. ເຄື່ອງຢູ່ເຄື່ອງນອນທຸກຄົນ ມາໄວ້ໃນຫ້ອງໄປເນາະ ເພາະວ່າກະຖ້າເກີດເທົ່າໃດທຸກຄົນ ສຸດທ້າຍໄປເກີດຢູ່ອັນ 1 ໂມງ 2 ໂມງເດິກອີກແລ້ວອະ. ນີ້ຄົນເລີ່ມຫຼາຍລະ. ນີ້ແຕ່ກີ້ກໍນັ່ງຢູ່ນີ້ແຫຼະ ມັນໂດນ ພໍ່ເອົາເຂົ້າມາໃຫ້ກິນ ນັ່ງກິນຢູ່ນີ້ແຫຼະ ຄືແຊບແທ້ແຊບວະ ຕອນເຊົ້າ. ຫິວຂະໜາດ. ໄປນັ່ງຖ້າທຸກຄົນ ຄືຍາວຢູ່ມື້ນີ້. ນີ້ເດ້ ລູກເກີດລະ ປະມານ 9 ໂມງ. 9 ໂມງ ໄອ້ເບິ່ງໜ້າຈະ ບໍ່ ອັນນີ້ແມ່ຖ່າຍໜ້າຈະກ່ອນນັ້ນອີກ ໜ້າຈະປະມານ 9 ໂມງຫຍັງ ໄອ້ວ່າ ເກີດລະເດີ ເກີດຮຽບຮ້ອຍ ເກີດໄວຂະໜາດ ງ່າຍແທ້ງ່າຍວ່າ. ໂທຫາສາວໂຄນໄໝ? ແຈ້ງຂ່າວໄໝ? ຈັກໂມງ? ປະມານ 9 ໂມງຫຍັງ ໄອ້ວ່າ ເພາະວ່າແມ່ໄອ້ຖ່າຍ 9 ໂມງປາຍເດ້. 40 ຊະເນາະ. ໂອ້ ດຽວເຂົາເຈົ້າບອກຕົງໆ ເພາະວ່າເຂົາເຈົ້າໄປເກີດນີ້ ເຂົາເຈົ້າຈົດໄປພ້ອມເດ້. ເຈົ້າເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດຽວຊິໂທບອກອູ່ກ່ອນ. ຜູ້ຍິງຜູ້ຊາຍ? ຜູ້ຍິງ. ລູກສາວວ່າກໍໃຫຍ່. ເອົາ ຄືບໍ່ເອົາມານອນຢູ່ນອກພຸ້ນນະ? ເຂົາ ຮະ? ເກີດແລ້ວອີນາງ ພໍ່ອີນາງກໍໄດ້ປະເດ. ສົ່ງຮູບໃຫ້ເບິ່ງແດ່. ຮະ? ຮູບໃຫ້ ສົ່ງໃຫ້ແມ່ເບິ່ງ. ດຽວສົ່ງໃຫ້. ໂອ້ຍ ພໍ່ອີນາງໂລ່ງແລ້ວ ໂລ່ງໃຈຍວງໆບໍ່? ປອດໄພທັງແມ່ທັງລູກ ລູກກໍໄດ້ລູກສາວ ແຕ່ຍັງບໍ່ມີຊື່ຫຼິ້ນ. ຮະ ຄິດບໍ່ອອກເນາະ. ຊື່ມັນຊະ ງ່າຍໆເລີຍ ຊື່ມິນຕາ ຊື່ຫຼິ້ນ. ບໍ່ ຊື່ສາວເກົ່າ. ບໍ່ແທ້. ໂອ້ໂຫ. ມິຕາຊັ້ນນະ. ຄັນຊື່ມິຕານີ້ມັນໂວຍເລີຍ ຊື່ມິຕາ ຄືບໍ່ເອົາຕາມິແລ້ວກໍແລ້ວຊັ້ນ. ຈື່ງ່າຍເລີຍເນາະ. ເອົາ ເລືອກດີໆ ແມ່ນເລືອກດີໆ. ເອົາ ມັນຊິເຫຼືອເວີຍ ຄິດບໍ່ອອກເວີຍ ໄປນອນຄິດກ່ອນ. ດຽວໃຫ້ອຸຄຳຄິດຊ່ວຍ ດຽວໂທຫາມັນກ່ອນເດີ ຄິດຫາງ່າຍສຸດ. ບໍ່ໂທ ໂທໄປກໍບໍ່ແລ້ວອີກເທື່ອ. ບໍ່ແທ້ເດ້ ໄປຮັບນີ້ຕ້ອງໄດ້ໄປສົ່ງອີກ. ເອີ ເອົາເຄື່ອງມານອນໃຫ້ລາວນອນນະ. ມາກໍມາຊະ ແນວໃດກໍໄດ້ນັ້ນລະ ດຽວໄປຮັບຈັກປະມານມື້ອື່ນເຊົ້າຈຶ່ງໄປຮັບ. ຊອກເລື່ອງຮັບໂລດ ບໍ່ແລ້ວເດ້. ຄິດຢູ່ວ່າຊິຈັ່ງໃດ. ຄັນເຈົ້າຢາກມານອນນີ້ກໍເອົາມານອນໂລດນະ. ຊັ້ນອັນນ່າ ເອົາຕົວນີ້ບໍ ອັນນ່າ ຍາກວ່າເນາະ ເຮັດຈັ່ງໃດວະ? ໃຈແທ້ນີ້ ບັດຊິເມືອແລ້ວໄປແວະໄປໄທປຶດໜຶ່ງ ໃຫ້ເອື້ອຍວັນອັນນ່າ ຂົນເຄື່ອງມາໃຫ້ຢູ່ໜ້າດ່ານ ແລ້ວອ້າຍກໍຂ້າມໄປເອົາ ເອົາແລ້ວກໍຂ້າມມາພີ້ເລີຍ. ຊິບໍ່ໄດ້ແວະ ໂອ້ ແທ້ກ່ອນ ຈັກຈັ່ງໃດແຫຼະເນາະ ໄປຮອດແລ້ວຈະບໍ່ໄດ້ແວະເພິ່ນເລີຍ. ຫຍຸ້ງວະ. ຫຼືວ່າກໍຂີ່ໄປເອົາໜ້າດ່ານເລີຍ ຂີ່ໄປເອົາໜ້າດ່ານໃຫ້ລາວ ເຈົ້າຂ້າມໄປເອົາຈາກລົດເຮົາ. ຫຍຸ້ງເວີຍ ຄິດກ່ອນເດີ ຄິດຫາແຜນກ່ອນ. ຊີ້ແຫຼະວ່າມັນມາ ທີ່ຈິງມື້ອື່ນນີ້ມີເວລາໝົດມື້ ມື້ອື່ນໄອ້ນີ້ນະ ມື້ອື່ນໄອ້ຊິໄປ ເພາະວ່າໂຕຢູ່ນີ້ກໍມີແຕ່ນອນ ມີແຕ່ກິນຊື່ໆເດ້. ມື້ອື່ນນີ້ສ່ວນຫຼາຍຄົນຊິມາຫຼິ້ນຫາມື້ອື່ນ ແມ່ປ້າມີນາກໍຊິມາບໍ່ມື້ອື່ນ? ຈັ່ງວ່າກໍບໍ່ຮູ້. ເບິ່ງມື້ອື່ນນີ້ ເບິ່ງຊິໄປເອົາອູ່ລະ ມື້ອື່ນນີ້ນະ ຊິພາກັນຕື່ນແຕ່ເຊົ້າ ຄັນອູ່ບໍ່ໄປກໍຊິໄປຄົນດຽວ. ໄປຄົນດຽວໂລດ ໃຜໄຫວ. ໄປລະບັດນີ້ນີ້ ໄປເຮັດຄົນດຽວ ແລ້ວກະຊິຂ້າມໄປ ແລ້ວກະຟ້າວຂ້າມໄປຂ້າມມາແຫຼະ ຈົບໆໄປ ຂ້າມໄປເອົາເຄື່ອງທຸກຄົນເອີຍ ຫຼືວ່າມີອີກວິທີໜຶ່ງໃຫ້ເອວັນແພັກໃຫ້ ແຕ່ວ່າມັນຫຼາຍຢ່າງໂພດ. ແພັກກໍຝາກມາ. ມັນຫຼາຍຢ່າງພິລຶກໂພດ. ຫຍຸ້ງວະ ຫຼາຍຢ່າງຫຼາຍແນວໂພດເລີຍ. ມື້ອື່ນຈັ່ງຄິດຊະ. ເພິ່ນວ່າແຄລັດຢາກໄປນຳ ຢາກໄປເບິ່ງວີດາ. ໂອ້ ຈັບກ່ອນ ຈັບກ່ອນເນາະ. ຕອນນີ້ 10 ໂມງລະທຸກຄົນ ຜ່ານໄປຊົ່ວໂມງໜຶ່ງລະ. ສ່ວນມີນາຊິອອກຈາກຫ້ອງຫັ້ນກະດົນເຕີບຢູ່ເດ້. ຖືວ່າເກີດງ່າຍເລີຍ. ໂອ້ ໂຄດງ່າຍເລີຍ. ຟຶບຟັບຟຶບຟັບ ເອົ້າ ຮຽບຮ້ອຍລະ. ຄັນທຽບໃສ່ຂ້ອຍເນາະ ຂ້ອຍນີ້ຍັງບໍ່ໄດ້ເກີດນີ້ ຊ້ຳຍັງນອນເຈັບທ້ອງ ມື້ອື່ນກໍຍັງບໍ່ເກີດພຸ້ນ ເປັນມື້ຕໍ່ໄປພຸ້ນ. ໂຊກດີ ຊ້ອນໂຊກດີ ຊ້ອນໂຊກດີ ໂຊກດີອີກບ່ອນໜຶ່ງກໍຄືໄດ້ຫ້ອງ ບັງເອີນໄດ້ຫ້ອງ. ທີ່ຈິງຫ້ອງທີ່ຢູ່ຫັ້ນ ເຂົາເຈົ້າຊິປັບປຸງ ແລ້ວເຂົາເຈົ້າບໍ່ປ່ອຍຫ້ອງ. ເຂົ້າໃຈບໍ່? ແລ້ວບັດນີ້ລະຖາມວ່າແມ່ນອັນນ່າ ເຂົາເຈົ້າລະປິດຫ້ອງວ່າກຽມຊິປັບປຸງຫັ້ນນະ. ແລ້ວບັດນີ້ລະ ເຂົາເຈົ້າວ່າ ໂອ້ຍ ປ່ອຍກ່ອນກໍໄດ້ ຄັນວ່າມັນມາແຕ່ເກີດລູກຫັ້ນນະ ເພາະວ່າວັນທິດພຸ້ນນະ ວັນທິດພຸ້ນເຂົາເຈົ້າຈຶ່ງຊິປັບປຸງຫັ້ນນະ. ມື້ນີ້ຫາກໍວັນສຸກ ກໍເລີຍໄດ້ຫ້ອງ. ພໍ່ແມ່ພີ່ນ້ອງເອີຍ ສະບາຍໃຈແທ້ໆວ່າ ແຕ່ວ່າໂຕເຫັນຊິໄປນອນນຳຕົ້ນຕານ ເພາະວ່າໄປນອນເປັນຄູ່ເນາະ. ແຕ່ວ່າໂຕຢາກນອນ ຢາກນອນ ຕອນນີ້ຂ້ອຍຢາກນອນຂະໜາດ. ມີແຕ່ຖ້ານະ ມື້ອື່ນ ມື້ອື່ນເຈົ້າຊິໄປຫາເຂົາ? ເອີ ກໍໄປເນາະ. ບໍ່ ມື້ອື່ນເຈົ້າກໍຢູ່ເຮືອນກໍໄດ້. ບໍ່ໄດ້ ຊິຢູ່ເຮືອນ ຢູ່ເຮືອນ. ມື້ອື່ນຂ້ອຍຕ້ອງມາຮັບເຈົ້າເອງບໍ່ນີ້? ໂອ້ຍ ແຕ່ງກິນຫຍັງໄປໃຫ້ບິດາ? ແຕ່ງໄປແຕ່ງມານີ້ເດ້ ຊື້ກິນແລ້ວກໍແລ້ວຕົວະ. ກໍໃຫ້ມັນກິນເຂົ້າແຊບໆແດ່. ຊື້ກິນກໍແຊບຄືກັນ ເຂົາເຮັດສົດໆໃໝ່ ໆ. ບໍ່ແຊບເທົ່າຂ້ອຍເຮັດດອກ. ເພາະວ່າມີນາມັນສ່ວນຫຼາຍກິນແຕ່ອາຫານອ່ອນໆເນາະ ເຂົ້າຜັດເທົ່ານັ້ນແຫຼະມີນານະ. ແຕ່ທີ່ຈິງກໍຕ້ອງກິນອາຫານພວກບຳລຸງນີ້. ເອົາຊື້ໄກ່ມາຕົ້ມໃສ່ສະໝຸນໄພມຸງຫະ ສົດນ້ຳຮ້ອນໆ ນ້ຳນົມກະມ້າໃສ່ຫົວປີຫັ້ນ ທຳມະດາ. ຊື້ຫຍັງກິນຊະ ຈຶ່ງໄປບຳລຸງຢູ່ບ້ານເອົາ ເພາະວ່າມື້ດຽວເດ້. ນອນປະມານມື້ອື່ນ ປະມານວັນທິດຕອນເຊົ້ານະ ຈະໄດ້ອອກ ອອກມາແລ້ວເຮົາກໍເມືອເລີຍ. ແມ່ວ່າຊິເຮົາໄປຂຶ້ນເຮືອນ ບໍ່ຂຶ້ນດອກເນາະ ເຮົາຄາວຽກເນາະ. ບໍ່ທັນ. ແມ່ ລືມບອກທຸກຄົນ ແມ່ສຸກຂະຫຍາຍຄລີນິກເດີທຸກຄົນເດີ ເຮັດມີສອງສາຂາທຸກຄົນ. ໂອ້ ເກັບຄາດບໍ່ຈຳ. ໂອ້ຍ ຕົກໃຈ. ຄລີນິກມີສອງສາຂາ. ທີ່ຈິງເຂົາເຈົ້າຢາກວ່າຢາກໃຫ້ຢູ່ຕໍ່ວັນທິດ ຄັນວ່າຢູ່ວັນທິດຕ້ອງເປັນວັນຈັນ ເພາະວ່າ ແມ່ນ ເຂົາເກີດລູກເຂົາຕ້ອງຢາກຟ້າວເມືອເຮືອນ. ແມ່ນ ຕ້ອງເຂົ້າໃຈເຂົາ ເພາະວ່າຄັນເຮົາມາແຕ່ສອງຄົນເຮົາຢູ່ໄດ້ແທ້ ແຕ່ວ່າອັນນີ້ມາແບບ ອັນນີ້ເຂົາມີລູກນ້ອຍ ເຂົາກໍຕ້ອງຢາກກັບ ຕ້ອງໄດ້ພາເຂົາກັບລະ. ທີ່ຈິງຄັນວ່າບໍ່ເປັນອີ່ຫຍັງໝໍກໍໃຫ້ອອກໄວ. ມີນາໜ້າຈະແຂງແຮງຫຼາຍຢູ່ດອກເບິ່ງ. ເກີດທຳມະຊາດບໍ່ມີບັນຫາດອກອູ. ຄັນວ່າຜ່າຕັດນີ້ ມີບັນຫາຢູ່ ຜ່າຕັດນະ. ກໍຕ້ອງໄດ້ເບິ່ງແຜແມ່ເນາະ. ແມ່ນ ທຳມະຊາດແທ້ບໍ່ຄ່ອຍມີບັນຫາຫຍັງດອກ. ໂອ້ຍ ຕາຍ. ນີ້ແມ່ນຫຍັງແຈດ ໆ? ຂີ້ມູກ. ມີແຕ່ສຽງອັນນີ້ ອູຄຳມັນນະ ຂີ້ມູກ. ໂອ້ຍ ໄປໆໆ. ຫຼາຍໆຄົນວ່າ ອູກັບໂຕ້ຍຫັ້ນ ຄືຕັ້ງໃຈເອົານະທຸກຄົນເດີ ແຕ່ວ່າກະບໍ່ຄິດວ່ານ້ອງຊິມາໄວປານນີ້ຫັ້ນນະ. ແມ່ນ. ບໍ່ຄິດອີ່ຫຼີທຸກຄົນ. ບໍ່ແມ່ນເຮົາບໍ່ຕັ້ງໃຈ ເຮົາຕັ້ງໃຈເອົາ ແຕ່ບໍ່ຄິດວ່າຊິມາໄວເກີນ. ບໍ່ຄິດວ່າຊິມາໄວປານນີ້ຊີ້ຫັ້ນນະ. ແລ້ວບາດນີ້ ອູຫັ້ນພໍແຕ່ຮູ້ແບບວ່າຕົວເອງມີປຶບຫັ້ນນະ ອູກໍປ່ວຍເລີຍຊີ້ຫັ້ນທຸກຄົນ. ແລ້ວກໍແບບເປັນໄຂ້ເລີຍ ແລ້ວກໍ ເປັນໄຂ້ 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 ເອົາ ກໍພາສາບ້ານຂ້ອຍເນາະ. ແລ້ວກໍເປັນໄຂ້ເລີຍ ແລ້ວກໍດຽວນີ້ຫັ້ນລະແມ່ນມີອາການປວດຮາກເດີມື້ນີ້ນະ. ມື້ນີ້ໃຫ້ໄປລີ້ຮາກຢູ່ຫ້ອງນ້ຳສອງສາມເທື່ອເດີມື້ນີ້. ປວດອາຈຽນ ອາຈຽນທຸກຄົນ. ຢາກແບບ ທີແລກຄິດວ່າ ໂອ້ ຜູ້ນີ້ໜ້າຈະສະບາຍຕິ ບໍ່ເປັນຫຍັງດອກ. ທີ່ຈິງມັນພໍຮອດພາວະຂອງມັນຊື່ໆດອກ. ເປັນຫວັດ ອັນນີ້ເຂົາເອີ້ນນະ. ເປັນຫວັດແດ່ ແລ້ວກະອັນ ນັ້ນ ແຕ່ຄັນຂີ້ຮ້ອນກໍແມ່ນເປັນໄຂ້. ເປັນໄຂ້ແດ່ຫັ້ນແຫຼະ. ທັງຫວັດທັງໄຂ້ປະສົມກັນແຫຼະເນາະ. ແຕ່ວ່າກິນຢາບໍ່ໄດ້ເດ້ທຸກຄົນ. ໄປຫາແມ່ຍ່າ ຮ່າງກາຍມັນ ແມ່ສຸກ ພູມຕ້ານທານສູ້ເອງ. ແມ່ສຸກບໍ່ໃຫ້ກິນ. ແຕ່ວ່າລາວພະຍາຍາມໃຫ້ນ້ອງອູກິນນ້ຳຮ້ອນ ຫຼືກໍວ່າ ແລ້ວກໍພະຍາຍາມແບບ ກິນນ້ຳຂີງກໍໄດ້ຕົວະ. ແຕ່ວ່າຕອນນີ້ຫັ້ນກໍຄື ຊິເວົ້າວ່າຖືພາເຕັມທີ່ກໍຍັງບໍ່ແມ່ນນະທຸກຄົນ ເພາະວ່າໂຕອ່ອນນັ້ນຄືມັນຍັງບໍ່ຍ້າຍເຂົ້າໄປໃນມົດລູກເນາະ. ເຮົາໄປເອໂກເບິ່ງເຮົາຕົວເນາະ. ແມ່ນ. ມັນຍັງຢູ່ທີ່ປີກມົດລູກຢູ່ຊີ້ຫັ້ນນະ. ມັນຕ້ອງໃຫ້ເວລາມັນປະມານອາທິດສອງອາທິດພຸ້ນແຫຼະທຸກຄົນ. ແຕ່ວ່າຊິກັບແລ້ວເຮົາໄປເອໂກເບິ່ງອີກ. ແມ່ນ ບາດຊິເມືອນີ້ຊິໄດ້ໄປເອໂກເບິ່ງອີກກ່ອນ. ຕອນເອໂກເຮົາຕ້ອງໄດ້ຕິດຕາມກໍ. ແມ່ນ. ແຕ່ວ່າລູກນ້ອງພົກນີ້ກໍເປັນເລື່ອງ. ລູກນ້ອງພົກນີ້ກໍຕ້ອງໄດ້ຜ່າ. ຕ້ອງໄດ້ຜ່າຕັດ. ຜ່າຕັດ. ອ່ະ ບໍ່ເປັນດອກຂ້ອຍວ່າ. ເມື່ອກີ້ແຊັດນຳເອື້ອຍບົດ ເອື້ອຍບົດກໍວ່າຂອງລາວກໍແບບນີ້ຄືກັນ. ລອງອູໄປເບິ່ງ ລາວ ແລກໆມັນຢູ່ຫັ້ນຢູ່ແລ້ວ. ແຕ່ວ່າມັນຍັງບໍ່ທັນລົງຊື່. ແຕ່ວ່າແມ່ກໍບອກວ່າເຫັນຖົງອາຫານໃຫຍ່ໆວ່າຊັ້ນ. ຫຼາຍໆຄົນວ່ານ້ອງອູນີ້ໂຊກດີແທ້ ມີແມ່ຍ່າເປັນໝໍດ້ານນີ້ໂດຍສະເພາະ. ໂຊກດີອີ່ຫຼີທຸກຄົນ ໂຊກດີແຮງຄ່ະ. ອັນນີ້ກໍແມ່ນສຸກພາໄປເກີດເນາະທຸກຄົນ. ອັນນີ້ກໍແມ່ນສຸກໄປເກີດໃຫ້ໃນມີນານີ້ກໍໄດ້. ມີແຕ່ວ່າອັນໄປແລ້ວກໍໄປຖ້າເບິ່ງນຳກັນທຸກຄົນວ່າລູກສາວເປັນຈັ່ງໃດ ເພາະວ່າຕອນນີ້ເຮົາເຫັນຮູບແລ້ວ ແຕ່ວ່າຮູບມັນບໍ່ໜ້າເບິ່ງເນາະ. ຂ້ອຍຕັດແຕ່ງຢູ່ ສົ່ງໄປໃຫ້ສາວຄູແລ້ວນະ. ດີແລ້ວເຈົ້າເຮັດອັນນັ້ນໃຫ້ ແຕ່ວ່າຕານຄືຊິສົ່ງໄປຮຽບຮ້ອຍແລ້ວແຫຼະ ເພາະວ່າຂ້ອຍກໍ ບໍ່ ຂ້ອຍສົ່ງໄປກ່ອນ. ຂ້ອຍສົ່ງໄປກ່ອນ ແລ້ວເບິ່ງ ແລ້ວອັນ ເບິ່ງສາວຄູໃນແຂກດີໃຈເອົາແທ້ວ່າ ແລ້ວກໍຫົວຮຶກໆ ຂ້ອຍວ່າ ເບິ່ງຜູ້ໃດກໍຕື່ນເຕັ້ນເອົາແທ້ວ່າ ຢາກບໍ່ເບິ່ງຮູບຫັ້ນນະ ວ່າຮູບມັນຄືແມ່ຕູ້ຍ່າ ມັນດັງແບບໆ ຄືບັກເກີວ່າກັນ ກໍວ່າ ອ້າ ວ່າກັນຫົວ. ຈະໂທຫາລາວວ່າ. ຂ້ອຍໂທ ຂ້ອຍສົ່ງ ເກີດແລ້ວເດີ ເກີດແລ້ວຫວາ ເກີດແລ້ວຫວາ ວ່າຊັ້ນ ໄດ້ສົ່ງຮູບໄປແລ້ວ. ສົ່ງ ເຈົ້າບອກແມ່ຈັນແລ້ວຫວາ? ບອກແລ້ວ. ແມ່ຈັນຢາກຮູ້ວ່າຈັກໂລມັນຄືຕຸ້ຍແທ້ວ່າ. 3 ໂລປາຍຕິວ່າເບິ່ງຫັ້ນ. ເນາະ ຂ້ອຍກໍວ່າ 3 ໂລປາຍ. ຕຸ້ຍໃຫຍ່ຕຸ້ຍວ່າ ຕ້ອງເປັນ 3 ໂລ 3 3 ໂລ 4 ຢູ່ແຫຼະ ຂ້ອຍວ່າເບິ່ງເນາະ. ຊິໃຫຍ່ກວ່າອອໂຕ້ລະ. ໃຫຍ່ແທ້ກໍ. ຕອນນີ້ອອໂຕ້ນອນຢູ່ເຮືອນລະ ໃຫ້ພໍ່ສົດໄປນອນເຝົ້າເນາະທຸກຄົນ. ຢ້ານຢູ່ ຢ້ານມັນຊິຕື່ນຕອນເດິກຢູ່ ເພາະວ່າສອງສາມມື້ນີ້ມັນຕື່ນຕອນເດິກຕະຫຼອດ. ແຕ່ວ່າມື້ນີ້ນີ້ອາການມັນກໍດີຂຶ້ນຫຼາຍແລ້ວ ແຕ່ວ່າລີ້ນກໍຍັງ ປ້າ ມື້ນີ້ແລ່ນກໍບໍ່ໄດ້ກິນເຂົ້າ ຖືວ່າຫຼາຍເດ້. ຖ້າທຽບແຕ່ລະມື້ ແລ້ວກະແລ່ນຫຍອກກັບພໍ່ສົດເອົາແທ້ວ່າ ໂຊໃຫ້ພໍ່ສົດເບິ່ງ ເພິ່ນໂດດພະນັກຄັນໄດຫັ້ນນະ ໂດດເອົາ ໂດດເອົາ ແລ້ວກະແລ່ນຢູ່ວ່າຊັ້ນ. ໂດດດີກວ່າດຽວນີ້. ຖາມພໍ່ສົດແມ່ ມັນໂດດ. ອ່ະ ດຽວໄປເຈີມີນາຊະ ຢູ່ໂຮງໝໍ ເພາະວ່າຍັງບໍ່ໄດ້ເຈີມີນາເທື່ອ. ມີຄົນຢາກມາແຮງ ດີ້ນມາແຮງ ໂທມາໄປຮັບ ມາຮັບ ມາຮັບຢູ່ຫັ້ນແຫຼະ ວ່າຊິບໍ່ມາ ກໍເພິ່ນວ່າໄດ້ມາຮັບຢູ່ຫັ້ນແຫຼະ. ແມ່ສຸກກໍເລີຍບໍ່ໄດ້ກັບປານນີ້ ໄດ້ຖ້າເພິ່ນ. ໂອເຄ ຖ້າມານະແມ່ຍ່າ. ໄປ ດຽວໄປເຈີກັນ. ມານີ້ແມ່ຍ່າຂັບລົດເຮືອມາອີກເດ້ນີ້. ດຽວໄປວິດີໂອຄໍນຳຫັ້ນນະ ສາວຄູນໃຫ້ເຫັນ. ໄປ. ໂອເຄ. ມາແລ້ວ. ຕີນຄືຕົ້ນຕານເປະເລີຍ ນິ້ວຊີ້ຍາວແທ້ຍາວອ່ະ. ໃສ່ເບິ່ງດູ. ໂອ້ ນ້ອງມາຕາຫວາ? ໂອ້ ດັງຄືເປັນຊັ້ນ. ດັງຄືຕູ້ຍ່າເນາະ. ໂອ້ ດັງຄືຕູ້ຍ່າເລີຍ. ໄດ້ດັງແນວແມ່ເລີຍ. ຂ້ອຍວ່າຕານະ ຕາຢາກອອກທາງເກີພຸ້ນເດ້ ແທ້ ທາງອອກບັກຕານເລີຍ. ຂ້ອຍເຫັນປຶບ ຂ້ອຍວ່າ ອູ້ ຄືໄທເກີ ຂ້ອຍວ່າ ຕອນມື້ໄທເກີເກີດ ລູກກໍໄປເຝົ້າເດ້ ຕອນລູກ ຄືເກີ. ຮູ້ວ່າຊື່ຫຍັງ? ຊື່ລິນ ຊື່ມາຕາ. ອັນພໍ່ຍັງບໍ່ຮູ້ຊິຊື່ລູກຊິຊື່. ເອີ ມາຕາມ່ວນລະ. ປານວ່າຕົວຍັງເປັນພໍ່ຂອງມັນເດ້. ມາຕາກັບມິນຕາລະວະ. ວ່າຕົວຈະໄດ້ເປັນພໍ່ລຸງ. ຈະເປັນລຸງວັນນີ້ ດຽວໄຂຫ້ອງກ່ອນ. ມາທາງພີ້ບໍ່ໄດ້ເປັນລຸງ ເປັນລຸງ ໄດ້ເປັນລຸງ. ສຸດນີ້ເນາະ ກໍຊ່າງເນາະ. ອ້າວ ກໍບໍ່ຮູ້ວ່າບໍ່ມີບ່ອນນອນນະ ເຂົາເອົາຫ້ອງອໍໂຕ້ມາໃຫ້ເນາະ. ນອນນີ້ບ່ອນແມ່ນກ່ອນກໍໄດ້. ທາງນີ້ມັນຈຶ່ງບັງແອເດ້. ໂທ້ ນ້ອງມາຕາວະ ແຄລັດບໍ່ໄດ້ເອົາຜ້າຫົ່ມມັນມາກໍ. ອ້າວ ຂ້ອຍບໍ່ຮູ້ວ່າມີນະ ບໍ່ໄດ້ກ່ຽວ. ບ່ອນນອນ ເອົາຜ້າຫົ່ມນ້ອຍນະ ຜ້າຫົ່ມສີຟ້າບໍ່ ອໍໂຕ້ ຜ້າຕຸ້ມມັນເດ້ຊັ້ນນະ. ເອົາຜ້າຕຸ້ມກໍໄດ້. ຜ້າຕຸ້ມແມ່ນຕົວນີ້. ບໍ່ນະ ມີອີກໜຶ່ງຢູ່. ໂອ້ ນ້ອງມາຕາວະ ໂອ້ ນ້ອງມາຕາວະ. ໂອ້ ດັງຄືເປັນ ປະຕານ. ໂທແມ່ ໂທສັ່ງເຂົ້າກິນເດ້. ໂອ້ຍ ຢາກຫົວເດ້. ອັນວິດີໂອອັນສອງຄົນລະ. ເອີ ດຽວໂທກ່ອນ. ເອີ ວິດີໂອຄໍແມ່. ດຽວເດີ. ເຂົາກິນ ມາດູ ປິ່ນໜ້າມາດູ ຖ່າຍຮູບມາດູ. ອູ້ ຖ່າຍຮູບມາດູ. ຖ່າຍຮູບແມ່. ໂອເຄ. ເອີຍ ເອີຍ ນ້ອງມາຕາເດ້ເນາະ. ຫຼໍ່ເອື້ອຍຊະຫຼໍ່. ຂີ້ເຫ່ຍ ແມ່ດູເຊັດ ຢ້ານເຄີຍ. ບໍ່ແມ່ນຕາສັ່ງເອົາເດ້ ເອົາວ່າບໍ່ແມ່ນ. ໂອ້ຍ ຕາຍ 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 ຄືແມ່ຕູ້ມັນແທ້ວ່າ. ຄືຕູ້ຍ່າເອົາແທ້ວ່າ. ດັງເບິ່ງດັງມັນແມ່ ອັນດຽວກັນເລີຍ. ຄືດັງແບບແມ່ຕູ້ມັນແທ້. ອີຫຼ້າແພງເດ້. ນີ້ ຕາຍ ຄືບັກເກີເລີຍສາວຄູນເອີຍ. ຄືບັກເກີແທ້ວ່າແມ່. ດັງນີ້ແຕ່ຊາກໄວ້ຄິດອີກນະ ຄືບັກເກີ. ອີຫຼ້າແພງເດ້ ອີຄຳຮູ້ແມ່ຕູ້. ອັນນັ້ນ ແມ່ຕູ້ຄືວ່າມີດັງແບບແມ່ຕູ້ແທ້. ນິ້ວຕີນຫັ້ນຍາວຄືພໍ່ວ່າແທ້ວ່າ. ນຸ້ຍ ໂອ້ຍ ເປັນຕາສັ່ງເດ້ສູ. ຢາກກິນອີ່ຫຼ້າຊິໄຫ້ລະ ຢາກກິນຕະຫຼອດເລີຍ. 3 ໂລ 7 ເກືອບ 3 ໂລ 8 ເກືອບ 3 ໂລ 8. ມີແຕ່ເພິ່ນກັບຕົ້ນຕານນອນ ອູ້ກໍໄປນອນເຮືອນເດ້. ເອົາຫັ້ນເດ້ ຜ້າຫົ່ມມາເດ້. ນະ ເປັນຕາຍອງຂະໜາດສາວຄູນເລີຍ. ເມົາແລ້ວບໍ່ໄປຕູ້ບັດນີ້. ລູກກູດັງເມກເດ້ສູ. ປານນັ້ນ ປານນັ້ນມາພໍ້ ປານນັ້ນພໍ້ກັນນະ. ຄັນຍາວດຶງດັງອີຫຼ້າເດີ ອີຄຳຮູ້ເດີ. ເຮັດຄັນຍາວດຶງດັງ ຟັງກໍບໍ່ໄດ້. ພໍ່ກໍດັງໝູ່ ແມ່ກໍດັງໝູ່ ພັດໄປໄດ້ ຢ່າລືມວ່າແມ່ຕູ້ມັນດັງແມ່. ແມ່ຕູ້ເມົາແລ້ວ ແມ່ຕູ້ດີໃຈຂະໜາດ. ເອີ ໂອເຄ ໂອເຄ ບາຍ. ແມ່ອີຫຼຳຊິງດັງແມ່ ບໍ່ແມ່ຄືບັກອາຍເລີຍແມ່. ເອີ ຈະແມ່ນຄືບັກກະດີເນາະ. ດັງແມ່ບໍ່ແຮງບັກແມ່. ເອົາວ່າພໍ່ຕູ້ມັນວ່າກູຊິແຈ້ຕອນເຂົ້າໄປກິນເບຍດູແນ່. ຜູ້ນີ້ແຫຼະຊິແຈ້ເຈົ້າຕອນເຂົ້າໄປກິນເບຍນະ ເຫັນບໍ່? ຖ້າເດັກນ້ອຍກໍຮັກເບິດສູ່ຄົນ. ເອົາເຮັດຄ່ອຍເດ້ ອູ້ເຮັດຄ່ອຍເດ້. ເທົ່ານີ້ແຫຼະ ເທົ່ານີ້ເດີ ບາຍບາຍ. ນ້ຳປຶ້ງຕິ ເອົາແມ່ ແມ່ຕຸຍາຊິໄດ້ຂັນແຮວດຶງດັງ ດັງປຶ້ງ ດັງແມວ ເກີດເທົ່ານີ້ແຫຼະ ເທົ່ານີ້ແຫຼະເດີ. ເກີດບັກໜ້າໃຫຍ່ປຶ້ງເລີຍ ບັກເກີດນະ. ເກີດໃຫຍ່ກວ່ານີ້ ບັກເກີດ 4 ໂລ. ຖືວ່າເກີດແລ້ວທຸກຄົນເນາະ ດີທັງພໍ່ທັງແມ່ ທັງລູກເນາະ. ແຂງແຮງ ມີນາ ແຂງແຮງຄືກັນ 3 ໂລ 3 ໂລ 7. ເກັ່ງ ເກັ່ງ. ແຕ່ດັງບໍ່ຢາກແຂງແຮງປານໃດເນາະ. ມັນເກັ່ງ ມັນອົດ ມັນກໍບໍ່ຊື່ນະ ບາດມັນຊິເກີດ ມັນກໍໄຫ້. ເອີ ເຈັບແຮງເນາະ. ແຮງ ມັນດຶງຂາອັນນີ້ນະ ດຶງຍາວນີ້ ເອົາ ກໍລະກະອີເຈັບວ່າ ອີໄປຫືຍາວແກງ ຄັນລະຫຼານເຈັບເລິກ. ເຈົ້າບໍ່ໄປນອນເຮືອນຫວາ? ນອນນີ້ແຫຼະ. ເອົາຕົ້ນຕານໄປນອນໃສ? ເອົາຜ້າປູພື້ນນອນ. ໂຕຕາ ອ່ະ ທຸກຄົນ ເປັນຈັ່ງໃດ ໄວ້ເຈີກັນຄລິບໜ້າທຸກຄົນ. ເກີດລະເດີ ນ້ອງມານິຕາເດີ ເກີດວັນທີ 15 ເດືອນ 5 ໂອ້ຍ ຍິ້ມວ່າຊັ້ນເດ້ ວັນທີ 15 ເດືອນ 5 2026 ເດີ ຜູ້ສາວນ້ອຍເດີ. ດຽວໄວ້ເຈີກັນຄລິບໜ້າທຸກຄົນເນາະ. ເກີດແລ້ວ ໂອ້ຍ ຍິ້ມອີກນັ້ນນະ. ຢາກກິນ ນັ້ນນະ. ຢາກກິນ ກຽມນົມໄປໄດ້ລະນີ້.